ເຄເນາະ ສະບາຍດີທຸກໆຄົນເນາະ ມື້ນີ້ກໍຈະເຂົ້າມາທວນຄືນນຳແດ່ ແລ້ວກໍຈະເປັນການສະຫຼຸບບົດຮຽນຂອງບົດທີໜຶ່ງເນາະ Unit 1 Lesson 3 ເນາະ ຂອງຊັ້ນ ມ.1 ຂອງພາສາອັງກິດຂອງນ້ອງໆຊັ້ນ ມ.1 ກັນ. ມື້ນີ້ກໍຈະແມ່ນ Lesson 3 Pleased to meet you ເນາະ Pleased to meet you ກໍຄືຍິນດີໄດ້ຮູ້ຈັກເນາະເຈົ້າໃນນີ້. ສຳລັບຄຳສັບເນາະ ມີ 50 ຄຳສັບຢູ່ຄືເກົ່າເນາະ. ສຳລັບຄຳສັບໝວດທີໜຶ່ງກໍຈະແມ່ນການແນະນຳຕົວເອງ. ສຳລັບການແນະນຳຕົວເອງເນາະ ຫຼືວ່າການແນະນຳເນາະ introduce yourself ໃນນີ້ອາຈານໃຊ້ຄຳສັບວ່າ introduction ເນາະ introductions introductions ແປວ່າການແນະນຳເນາະ. ຕໍ່ໄປແມ່ນຄຳສັບທີໜຶ່ງກັນ. ສຳລັບຄຳສັບທີໜຶ່ງແມ່ນ pleased to meet you pleased to meet you ແປວ່າຍິນດີທີ່ໄດ້ຮູ້ຈັກເນາະ. ຕໍ່ມາຄຳສັບທີສອງ nice to meet you nice to meet you nice to meet you ແປວ່າຍິນດີໄດ້ຮູ້ຈັກເນາະ ຄ້າຍໆກັນ ຄ້າຍໆກັນ. Nice ເນາະ ເວລານ້ອງໆອ່ານເນາະ ອອກສຽງ ເວລາອອກສຽງ nice ເນາະ ຕ້ອງມີສຽງ s ນຳເດີເນາະ nice to meet you. ຕໍ່ມາຄຳສັບທີສາມເນາະ too too ແປວ່າເຊັ່ນກັນ ຫຼືວ່າຄືກັນ ຕົວນີ້ເນາະ. ຄຳສັບທີສີ່ເນາະ this is this is ເນາະ this is ກໍຄືນີ້ແມ່ນເນາະ ນີ້ແມ່ນ ໃຊ້ຄຳບອກວ່າອັນນີ້ແມ່ນຫຍັງ ອັນນັ້ນແມ່ນ ອັນນີ້ແມ່ນຫຍັງເນາະ ໃຊ້ກັບສິ່ງຂອງທີ່ເປັນສິ່ງໜຶ່ງ ຫຼືວ່າຄຳນາມທີ່ນັບບໍ່ໄດ້. ຂໍ້ທີຫ້າເນາະ introduce ເນາະ introduce introduce ແປວ່າແນະນຳ ຕົວນີ້ເປັນຄຳກິລິຍາເນາະ. ຂໍ້ທີຫົກເນາະ each other each other each other ແປວ່າເຊິ່ງກັນແລະກັນເນາະ ເຊິ່ງກັນແລະກັນ each other. ໂອເຄ ນັ້ນຄືຄຳສັບຂອງກ່ຽວກັບ introductions ເນາະ. ທວນຄືນອີກເທື່ອໜຶ່ງແມ່ນ pleased to meet you nice to meet you too this is introduce each other. ໂອເຄ ບາດນີ້ຕໍ່ໄປເນາະ ຄຳສັບກ່ຽວກັບອາຊີບເນາະ ອາຊີບຂອງເຮົາ. ໃນປຶ້ມບົດຮຽນເນາະ student ເນາະ ເພິ່ນກໍໃສ່ຢູ່ໃນໝວດຂອງອາຊີບ ແຕ່ຕົວຈິງແລ້ວ student ບໍ່ແມ່ນອາຊີບເນາະ ນັກຮຽນ ອາຊີບນັກຮຽນບໍ່ມີເນາະ ຈະເປັນນັກຮຽນກໍຄືນັກຮຽນເນາະ ບໍ່ແມ່ນອາຊີບ. ຕໍ່ມາຂໍ້ທີເຈັດເນາະ student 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 ແປວ່ານັກຮຽນເນາະ ຄຳນີ້ ນັກຮຽນຄົນໜຶ່ງ. ຕໍ່ມາຖ້າວ່າຄຳ 18 ພວກເຮົາຈະສັງເກດເຫັນ s ແມ່ນບໍ່? Student students students ແປວ່ານັກຮຽນຫຼາຍຄົນເນາະ ມີ s ເພີ່ມເຂົ້າໄປ students ອອກສຽງ s. ຂໍ້ທີເກົ້າເນາະ farmer farmer ແປວ່າຊາວນາ ຖ້າຕື່ມ s ກໍໄປເປັນ farmers ກໍແປວ່າຊາວນາຄືກັນ ແຕ່ຫຼາຍຄົນ. ຂໍ້ທີ 10 ເນາະ driver driver ແປວ່າຄົນຂັບລົດ ຫຼືວ່າໂຊເຟີກໍໄດ້. 11 ກໍເປັນ drivers drivers ກໍຄືຄົນຂັບລົດຄືກັນ ແຕ່ຈະເປັນຈຳນວນຫຼາຍຄົນ. 12 ແລະ 13 ເນາະ ເຊັ່ນກັນ ຈຳນວນໜ້ອຍ ແລະກໍຈຳນວນຫຼາຍ. ດຽວອາຈານອ່ານທີ 12 ໃຫ້ຟັງເນາະ policeman policeman sorry ເນາະ policeman policeman ແປວ່າຕຳຫຼວດເນາະ ເຈົ້າໜ້າທີ່ຕຳຫຼວດເນາະ ທີ່ເປັນຄົນຄົນໜຶ່ງ ທີ່ເປັນຄົນໜຶ່ງ ເຂົາໃຊ້ຄຳວ່າ policeman. ຖ້າຫຼາຍຄົນເດ ເຂົາຈະວ່າຈັ່ງໃດເນາະ? ປ່ຽນຈາກຕົວນີ້ເນາະ ຕົວ a ມາເປັນ e ເຮົາຈະໃຊ້ຄຳວ່າ policemen ເນາະ policemen policemen ແປວ່າເຈົ້າໜ້າທີ່ຕຳຫຼວດຫຼາຍຄົນ ຫຼືວ່າຕຳຫຼວດຫຼາຍຄົນ. ຕໍ່ມາເນາະ ຄຳວ່າ doctor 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 ກໍຄືທ່ານໝໍເນາະ ທ່ານໝໍ. 15 ເນາະ ຄຳສັບທີ 15 teacher ເນາະ teacher teacher ແປວ່າຄູເນາະ ຫຼືວ່າອາຈານ. 16 ເນາະ nurse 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 ແປວ່າພະຍາບານ ຫຼືວ່ານາງພະຍາບານກໍໄດ້ ແຕ່ສ່ວນໃຫຍ່ເຮົາຈະແປຄຳວ່າພະຍາບານເນາະ ພະຍາບານອາດຈະເປັນທັງຍິງກໍໄດ້ ທັງຊາຍກໍໄດ້ ໃຊ້ວ່າ nurse ແຕ່ໃນພາບສ່ວນໃຫຍ່ຈະເປັນຮູບຜູ້ຍິງຫຼາຍກວ່າ. ຕໍ່ມາ ຄຳວ່າ 17 ເນາະ ທະຫານເນາະ soldier ເນາະ soldier soldier ແປວ່າທະຫານເນາະ soldier. ໂອເຄ ນັ້ນຄືຄຳສັບ. ທວນຄືນອີກເທື່ອໜຶ່ງເນາະ ຢ່າລືມທວນຄືນເນາະ ການຮຽນທຸກຄັ້ງແມ່ນການທວນຄືນຈະເຮັດໃຫ້ເຮົາຈື່ ແລະ ເຂົ້າໃຈໄດ້ດີຂຶ້ນ. 17 ເນາະ student 8 ເນາະ students 9 ເນາະ farmer 10 driver 11 ເນາະ drivers 12 ເນາະ policeman policeman ເນາະ ຂໍໂທດເນາະ 13 ແມ່ນ policeman policeman 14 ເນາະ doctor doctor 15 teacher teacher 16 ເນາະ nurse nurse 17 soldier soldier ເນາະ ທະຫານ. ຕໍ່ໄປເນາະ ຄຳສັບຕໍ່ໄປຂອງພວກເຮົາແມ່ນກ່ຽວກັບ passenger passenger ກໍຄື ໂອ້ sorry ເນາະ ບໍ່ແມ່ນ passenger ແນ່ ຫຼົງຄຳລະ passage ເນາະ passage passenger ແປວ່າຜູ້ໂດຍສານ ອັນນີ້ບໍ່ແມ່ນເນາະ ຈະວ່າ passage passage ແປວ່າບົດອ່ານເນາະ. ຜິດພາດແນ່ເນາະ ບໍ່ເປັນຫຍັງ ເປັນສ່ວນໜຶ່ງຂອງການຮຽນຮູ້ ຄຳວ່າຜິດພາດ. ບາດນີ້ 18 ເນາະ passage passage ແປວ່າບົດຄວາມ ຫຼືວ່າເນື້ອໃນຂອງບົດທີ່ອ່ານເນາະ ໃຊ້ວ່າ passage ບົດຄວາມ ຫຼື ບົດອ່ານເນາະ ຈະເປັນ passage. 19 ເນາະ question ເນາະ question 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 ໄດ້ເນາະ question ບາງຄົນວ່າ question ເນາະ ໄດ້ບໍ່ໄດ້ອາຈານ? ອາຈານກໍວ່າໄດ້ເນາະ ແຕ່ຟັງເຂົ້າໃຈໂອເຄ ບໍ່ຈຳເປັນຕ້ອງຫຼິ້ນສຽງຫຼາຍກໍໄດ້ເນາະ question ໂອເຄ. ຄຳຖາມເນາະ ຄຳຕອບເດ້ 20 ເນາະ ຄຳສັບທີ 20 ຄຳຕອບວ່າແມ່ນຫຍັງ? answer answer ຄືຄຳຕອບ. ບາງຄົນອາດຈະມີສຳນຽງວ່າເປັນ answer ກໍໄດ້ເນາະ ເປັນ answer ຫຼືວ່າບາງຄົນກໍ answer ກໍໄດ້ ແລ້ວແຕ່. ກໍຈະມີຫຼາຍຮູບແບບສຽງ. 21 ເນາະ 21 ແມ່ນ true ເນາະ true true ໃນທີ່ນີ້ແປວ່າຖືກຕ້ອງເນາະ ແລ້ວກໍ false false ແປວ່າຜິດໃນທີ່ນີ້ເດີ. false ແປວ່າຜິດ. ອັນນີ້ນ້ອງໆເນາະ ຖ້າວ່າມີກິດຈະກຳ ຕົວຢ່າງວ່າກິດຈະກຳອ່ານ ຫຼັງຈາກອ່ານແລ້ວ ຈະມີຄຳຖາມວ່າ ເອີຍ ຂໍ້ນີ້ຖືກບໍ່ເນາະ ໝາຍຕົວ T ເນາະ true ຫຼືວ່າຜິດເນາະ F ເນາະ ເປັນ false. ໂອເຄເນາະ ຕໍ່ໄປເນາະ ສຳລັບຕໍ່ໄປແມ່ນ 23 ເນາະ right ໃນທີ່ນີ້ເນາະ ແປວ່າຖືກຕ້ອງເດີອາຈານ. ອາຈານ ມັນ right ແປວ່າໄດ້ຫຼາຍຢ່າງ ແປໄດ້ຫຼາຍຢ່າງ ແຕ່ໃນທີ່ນີ້ອາຈານແປວ່າຖືກຕ້ອງເນາະ right right ຖືກຕ້ອງ. ບາດນີ້ຕໍ່ໄປຄຳສັບທີ 24 ເນາະ wrong ເນາະ wrong ແປວ່າຜິດເນາະ ຫຼືວ່າບໍ່ຖືກກໍໄດ້. ອີກເທື່ອໜຶ່ງເນາະ ທວນຄືນເນາະ ຢ່າລືມທວນຄືນກັນ. 18 ເນາະ passage 19 ເນາະ question 20 answer 21 true 22 false 23 right 24 wrong. ໂອເຄເນາະ ຕໍ່ໄປແມ່ນເຮົາຈະມາໝວດຄຳຕໍ່ໄປ ໝວດຄຳກິລິຍາເນາະ. ສຳລັບໝວດຄຳກິລິຍານີ້ກໍຈະແມ່ນພາສາອັງກິດວ່າ verbs ເນາະ verbs ເນາະ ແປວ່າຄຳກິລິຍາ. 25 ເນາະ ຄຳວ່າ meet meet ແປວ່າພົບ ຫຼືວ່າພໍ້ ຫຼືວ່າເຫັນກໍໄດ້ເນາະ. I meet you ຂ້ອຍເຫັນເຈົ້າ I ພົບ ແມ່ນ ສ່ວນໃຫຍ່ແປວ່າພົບເນາະ ພົບພໍ້ meet. 26 ເນາະ ຮຽນ ຮຽນຮູ້ຕ່າງໆ ເຮົາໃຊ້ຄຳວ່າ learn ເນາະ learn ແປວ່າຮຽນຮູ້. 27 ເນາະ ເຮັດວຽກເນາະ work work ແປວ່າເຮັດວຽກ. 28 ເນາະ ຝຶກຊ້ອມ ຫຼືວ່າຝຶກຫັດເນາະ practice practice ຝຶກຊ້ອມ ຫຼືວ່າຝຶກຫັດ. ຕໍ່ໄປແມ່ນ 29 ເນາະ rewrite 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 ແປວ່າຂຽນຄືນໃໝ່. 30 ເນາະ ຄຳສັບ 30 ໃຊ້ ຫຼືວ່ານຳໃຊ້ ໃຊ້ຄຳວ່າ use use. ໂອເຄເນາະ ໃກ້ຈະຈົບລະ. ບາດນີ້ຕໍ່ other words ເນາະ other ແປວ່າອື່ນໆເນາະ words ແປວ່າຄຳສັບເນາະ ຄຳສັບອື່ນໆ. ໂອເຄ ຄຳສັບອື່ນກໍຈະບໍ່ມີຫຍັງຫຼາຍເນາະ ຈະມີຄຳວ່າ and and ແປວ່າແລະ. ລືມທວນຄືນ ດຽວຂໍທວນຄືນອີກກ່ອນ ກັບມາທວນຄືນກ່ອນເນາະ. verb ເຮົາຈະມີຫຍັງແດ່? ມີ meet learn work practice rewrite use. ໂອເຄ ຕໍ່ມາເນາະ ເຮົາຈະມາຕໍ່ other words ກັນ. ສຳລັບ other words ເນາະ ຈະແມ່ນມີເຖິງ ໃນນີ້ອາຈານໃຫ້ 50 ຄຳສັບກັນເລີຍ ຮອດຄຳສັບທີ 50 ບໍ່ແມ່ນ 50 ເນາະ. and ແປວ່າແລະ ນີ້ເນາະ this ນັ້ນ that he ລາວ ຜູ້ຍິງ she He ແປວ່າລາວຜູ້ຊາຍແນ່ ຂໍໂທດວ່າຜິດລະ. He ແປວ່າລາວຜູ້ຊາຍ, she ແປວ່າລາວຜູ້ຍິງ, I ເນາະ ຂ້ອຍ, they ເຈົ້າ, not ບໍ່ເນາະ, group ກຸ່ມ, three ໝາຍເລກສາມ. ຂໍໂທດນະ ເປັນຫວັດໜ້ອຍໜຶ່ງ. ຕໍ່ມາແມ່ນ 41 ເນາະ order. Order ແປວ່າລຳດັບ ຫຼືວ່າສັ່ງ, ແຕ່ວ່າໃນທີ່ນີ້ແມ່ນ ໃນບົດທີ່ອາຈານໄປອ່ານ ໃນບົດຂອງບົດຮຽນນີ້ order ແປວ່າຈັດລຳດັບເນາະ, ຈັດລຽງວ່າຊັ້ນໄປເນາະ. Order the sentence ກໍຄືຈັດລຽງປະໂຫຍກຫຍັງຕ່າງໆ. ນີ້ເນາະ ຕໍ່ມາເນາະ 42 ເນາະ sentence. Sentence ແປວ່າປະໂຫຍກເນາະ ປະໂຫຍກ. 43 ເນາະ word. Word ແປວ່າຄຳ ຫຼືວ່າຄຳສັບ. 44 ເນາະ given. Given ແປວ່າທີ່ໃຫ້ມານະ given. ຕົວນີ້ເປັນ past participle ເປັນກິລິຍາຊ່ອງທີສາມກັນ. ຕໍ່ມາ 45 ເນາະ under. Under ແປວ່າທາງລຸ່ມ ຫຼືວ່າກ້ອງເນາະ ຢູ່ໃຕ້ອະໄລ under. 46 ເນາະ picture ເນາະ picture. Picture ແປວ່າຮູບພາບ. 47 ເນາະ example. Example ແປວ່າຕົວຢ່າງ. 48 ເນາະ fine. Fine ແປວ່າສະບາຍດີ ຫຼືວ່າດີ. 49 ເນາະ thanks. Thanks ແປວ່າຂອບໃຈ. ແລ້ວກໍສຸດທ້າຍເນາະ ຄຳສັບທີ 50 ກໍແມ່ນ morning. Morning ກໍຄືຕອນເຊົ້າເນາະ. ໂອເຄ ດັ່ງນັ້ນຄື 50 ຄຳເນາະ ທັງໝົດເນາະ. ໂອເຄ ສຳລັບມື້ນີ້ກໍມີເທົ່ານີ້ເນາະ. ອໍ ກ່ອນຈະຈົບກໍຂໍທວນຄືນອີກເທື່ອໜຶ່ງເນາະ ຄື 31 ເນາະ and, this, that, he, she, it, they, not, group, three, order, sentence, word, given, under, next, picture, example, fine, thanks, and morning. ໂອເຄ.